ທັກທາຍສະບາຍດີທຸກຄົນ ພໍ້ກັບຊ່ອງແມ່ຄອມຄືເກົ່າເນາະ ທາງຊ່ອງຢູທູບຄອມມິລູກຊາວນາ. ລົດຜູ້ໃດພາມາຕີຕາຫຼຽວແມັບໆຢູ່ນະ ລູກຄ້າເຂົາເຈົ້າບໍ. ຕອນນີ້ກໍແມ່ຄອມມາຮອດບ້ານສີສະຫວ່າງເນາະທຸກຄົນ ມາສົ່ງເຂົ້າປຸ້ນໃຫ້ພໍ່ໃຫຍ່ຄຳໝັ້ນ ຫຼືວ່າພໍ່ໃຫຍ່ຄຳມ່ວນນັ້ນເອງ. ພໍແຕ່ແມ່ຄອມມາຮອດນີ້ກໍ ພີ່ນ້ອງເອີຍ ຜູ້ແນມເຫັນເພິ່ນອັນຍ່າງມືຂັດຫຼັງງອກໆໆໄປພຸ້ນ ໄປເຮືອນບ່ອນມີລົດເກັງສີຂາວໆພຸ້ນເນາະ ເພິ່ນໄປວຽກເພິ່ນ. ຈັກດົນປານໃດເພິ່ນຈັ່ງຊິມາ ຊອມເບິ່ງກ່ອນ ຊອມທາງເພິ່ນເບິ່ງກ່ອນ ຄັນບໍ່ທັນເຫັນມາງ່າຍແລ້ວກໍຊິໄປນຳເອົາເພິ່ນເນາະ. ເຂົ້າປຸ້ນເດ້ ເຂົ້າປຸ້ນ ເຂົ້າປຸ້ນມາໃຫ້ອັນພໍ່ເຖົ້າເພິ່ນສອງຊຸດເນາະ ຈາກເອື້ອຍນ້ຳທິບກັບອ້າຍລູທາງ USA ຊື້ເຂົ້າປຸ້ນແຈກຢາຍໃຫ້ຍາດຕິພີ່ນ້ອງ ໃຫ້ນ້ອງ ໃຫ້ລູກ ໃຫ້ຫຼານໄດ້ຢູ່ໄດ້ກິນ ລູກຫຼານທາງບ້ານໜອງຊິໂນ ໜອງແຕ້ເນາະ. ຄັນເອື້ອຍບໍ່ຊື້ໃຫ້ກະບໍ່ຄ່ອຍໄດ້ກິນທຸກຄົນເອີຍ. ທຸກຢ່າງ ນັບແຕ່ໄຂ່ ຜັກ ເອື້ອຍເພິ່ນຊື້ໃຫ້ນະ ແນວກິນເພິ່ນຊື້ໃຫ້ຢູ່ເລື້ອຍ ຂອງກິນຂອງຢາກ ອຸດໜູນທາງນັ້ນ ອຸດໜູນທາງນີ້ ເພາະວ່າເອື້ອຍກັບອ້າຍເພິ່ນເປັນຄົນທີ່ແບບວ່າມັກຊ່ວຍເຫຼືອຄົນເນາະ ມັກຊ່ວຍເຫຼືອ ແບ່ງປັນນ້ຳໃຈໃຫ້ທຸກຄົນ ບໍ່ເຄີຍຂາດສາຍເນາະ. ດຽວຊິຂີ່ລົດຈັກໄປນຳຫາພໍ່ໃຫຍ່ຄຳໝັ້ນກ່ອນ ເຫັນເພິ່ນມືຂັດຫຼັງແວບໆເຂົ້າໄປໃນບ່ອນອັນເຮືອນທີ່ມີລົດເກັງຈອດຕໍ່ໜ້ານະ. ເພິ່ນບໍ່ຮູ້ວ່າເພິ່ນໄປຫຍັງເນາະ ດຽວນຳໄປເບິ່ງກ່ອນທຸກຄົນ. ຄັນຊິຖ້າຢູ່ນີ້ຢ້ານເພິ່ນບໍ່ມາເນາະ ໂອ້ຍ ບໍ່ແມ່ນ ຢ້ານເພິ່ນນານມາ. ນີ້ແຫຼະເຮືອນລູກສາວເພິ່ນກໍດີ. ນຳມາຫາພໍ່ເຖົ້າເນາະ ນຳມາຈົນເຈີ ເພິ່ນມາສຳຫຼວດງານ ມາເບິ່ງ ມາເບິ່ງລູກຫຼານເຮັດວຽກ ຢູ່ອັນ ຢູ່ເຮືອນຮອງນາຍບ້ານ ບ້ານສີສະຫວ່າງ. ເຂົ້າປຸ້ນມາໃຫ້ສອງຊຸດ. ຂອບໃຈ ຂອບໃຈ. ນີ້ຄາມືເຮົາ ຈາກເອື້ອຍກັບອ້າຍຜູ້ເກົ່າຜູ້ເດີມ ເອື້ອຍນ້ຳທິບກັບອ້າຍລູ ທາງເມກາ ຊື້ເຂົ້າປຸ້ນໃຫ້ກິນມື້ນີ້. ສາທຸ ພະລັງມັນເຮັດໄດ້ກໍໄດ້ສົມດັ່ງປາດຖະໜາ ຂໍພະເຈົ້າໃຫ້ໄດ້ເງິນທອງໄຫຼມາ ໃຫ້ມີຜູ້ອຸປະຖຳຄ້ຳຊູ ໃຫ້ໄດ້ເງິນໂດລາຢູໂຣຫຼາຍໆເດີ ໂຊກລາບ ໂຊກລາບມາເງິນມັນທອງ. ສາທຸ ເປັນພອນແກ້ວພອນທິບ ສົ່ງຫາເອື້ອຍກັບອ້າຍເນາະ. ໂອ້ ມາເລາະເບິ່ງລູກເບິ່ງຫຼານຢູ່ແຕ່ເຮືອນຫຼາຍກໍເມື່ອຍບໍ່? ເມື່ອຍນັ່ງເມື່ອຍນອນຢູ່ໝ່ອງເກົ່າເບາະ. ເບິ່ງກະຖາມັນກະປູກເຮືອນນາແກ້ວກະປູກກະໂລ ໂອ້ ຢູ່ນອກພຸ້ນຕະວະ. ຢູ່ນອກຢູ່ນາ. ແລ້ວເຂົາຊາທີແລກເຂົາເອົາປູກ ມັນບໍ່ມີບ່ອນເຊົາເດ້ ຍັງແຕ່ເກີດເນາະ ເຂົາບໍ່ ເຂົາຂູດໃຫ້ມັນເວລາເຂົາຕິດກະໂລໃຫ້ມັນຕິດນະ. ຄັນຂຸດມັນເຮັດກ້ຽງຊີ້ແຫຼະ ມັນຈະຂວກ. ແມ່ນນັ້ນເນາະ ມັນຈະຂວກຂຶ້ນ ຄັນເຂົາບໍ່ຂູດລອງມັນ. ເຂົາເຈົ້າເຮັດ ອັນນີ້ ແຕ່ວ່າເຮົາສາບແລ້ວມັນກ້ຽງ ເຮົາຕິດໄປແລ້ວເຖິງມາມັນຈະແຕກ ມັນຈະຂວກ. ມັນບໍ່ຢາກຈັບກັນ ມັນບໍ່ຈັບ ມັນຄັນບໍ່ຂູດ. ຊິເອົາທີມງານນີ້ບໍ່ໄປນະ? ບໍ່ ມາຖາມຂ່າວເບິ່ງ ວ່າກະໂລມັນ ເຂົາແກັດໄປໄດ້ສັນຍາຖາມ. ຄ່າຕິດນະ ແກັດ. ໂອ້ ເຈົ້າຢາກຮູ້ລາຄາມັນນະ? ຢາກຮູ້ລາຄາຕິດ ລາຄາສ້າງ. ລາຄາສ້າງ ເຂົາເຈົ້າຈ້າງຜູ້ຊາຍເທົ່າໃດເດືອນ ເຈົ້າກໍເວົ້າເນາະ. ຕິດກະໂລ ຕິດກະໂລ ເຂົາເຈົ້າຈ້າງ ມັນ ອັນ ເຂົາເຈົ້າຈ້າງເພິ່ນນະແກັດລະ 100 ແຕ່ວ່າຫາລູກລາວກໍໃຫ້ເຂົາແກັດ 50. ບໍ່ ບໍ່ທັນໄດ້ເງິນດອກ ບໍ່ ກະໂລກໍບໍ່ທັນໄດ້. ຄ່າກະໂລນີ້ແກັດລະ 200. ບໍ່ໄດ້ເງິນດອກ ມາຖາມເບິ່ງຊິຫາເງິນໄດ້. ລາຄາກະໂລນະແກັດ 200 ບາດນີ້ລາຄາຊ່າງຕິດນະ ຊິພໍໄດ້ສ່ຳໃດນະ. ຄັນແມ່ນຈ້າງກັນ ບໍ່ແມ່ນລູກຫຼານ ບໍ່ໄດ້ຫາກັນນະ ແກັດລະ 100 ເນາະ. ອັນນີ້ເພິ່ນຫາລູກຫາຫຼານມາເຮັດຊ່ອຍ. ແກັດໜຶ່ງ 80 ບາດ ຄ່າຊ່າງ. ໂອ້ຍ ຢູ່ພຸ້ນກໍຄົວອີກບໍ່ອັນນັ້ນນະ ຫຼືຊິເຮັດຮ້ານເສີມສວຍ? ຫ້ອງກິນກາເຟອີກອັນນັ້ນນະ. ໂອ້ ຄັກໆໆ ໂອ້ ແມ່ນ ສະອອນ ແຕ່ມັນກວ້າງນີ້ແຫຼະ ນີ້ທຸ ເຂົ້າມາ. ໂອເຄ ໂອເຄ. ຕອນນີ້ກະມາຮອດເຮືອນນາງມີບຸນເນາະທຸກຄົນ. ບັນຍາກາດກະຄຶ້ມຝົນ ຟ້າຮ້ອງ ຄືຝົນຊິຕົກນີ້ລະ ທັງຄຶ້ມທັງລົມ ຟ້າຮ້ອງເປັນບາງບາດ. ເອົາເຂົ້າປຸ້ນມາສົ່ງ ມາສົ່ງນາງມີບຸນ. ຂອບມົກຂອບໃຈເອື້ອຍນ້ຳທິບ ແລະ ອ້າຍລູຈາກ USA ຫຼາຍໆເດີ ຊື້ເຂົ້າປຸ້ນໃຫ້ລູກໃຫ້ຫຼານກິນ ໃຫ້ຢູ່ດີມີແຮງ ເຮັງໆລວຍໆ ຂາຍປະກັນໄພກະໃຫ້ລູກຄ້າຫຼາຍໆເດີ ແລະກະຝາກກົດໄລ ກົດແຊ ກົດຕິດຕາມຊ່ອງຢູທູບ ຕຳຫຼວດສຸວານຢູ່ຕ່າງແດນແດ່ເດີພີ່ນ້ອງ. ເປັນຊ່ອງຢູທູບຂອງເອື້ອຍກັບອ້າຍ. ປ້າ ແຫນີ້ຈັກແມັດ ຈັກວາ ຈັກສອກ ອັນນີ້ຊະມາຍາວແທ້ນີ້ ໂຫ. ໂອ້ຍ ໄດ້ໄປຫວ່ານແນວໃດມັນໄດ້ຈັ່ງມົນ ມັນໄດ້ຈັ່ງຜື່ງ ມັນໃຫຍ່ກະເດາະ. ໂອ້ຍ ເຮລໂລ ເຮັດຫຍັງບໍ? ໂອ້ຍ ມັນຊິຕົກແລ້ວນີ້ ອືອາ ອືອາຢູ່ນີ້ ຂີ້ແຕກບໍ? ໂອ້ຍ ນາງນົກກະແທດ ຮ້ອນຈຸກ ນົກກະແທດຮ້ອນຈຸກ. ສະບາຍດີປ້າລຸງ. ສະບາຍດີເດີພໍ່ກັບແມ່. ສະບາຍດີພໍ່ກັບແມ່ເດີ. ເບິ່ງເພິ່ນ ຕາຂຽວ. ຫາກະຕື່ນນອນບໍ່ນັ້ນນະ? ໂອ້ ຄືໄດ້ປອກຂາງາມແທ້ນີ້ນະ. ບໍ່ ປອກຊ້າງນີ້ ປອກຂາຊ້າງນີ້ ປອກງົວປອກຄວາຍນີ້ ໃສ່ເຄື່ອງໝາຍໄວ້ວ່າມີເຈົ້າຂອງແລ້ວ ອັນນີ້ນະ ເນາະ ລອຍ. ມາແມ່ມຸກ ເອົາເຂົ້າປຸ້ນນີ້ມາກິນນະແມ່ນາງ. ຮະ? ຍັງບໍ່ທັນຢາກ. ອ້າວ ສະບາຍດີປ້າ ສະບາຍດີປ້າລຸງ. ໂອ້ ສີຜິວສີພັນຫັ້ນນະ ຄົນລະທີບ ມຸກ. ໂອ້ຍ ປາໂຕ ປາໂຕ ມາແລ້ວ ມາແລ້ວ ມາແລ້ວ. ບຸນເພິ່ນຊິກິນແລ້ວເພິ່ນນະ. ມາແລ້ວ ມາແລ້ວ ເອົານະແມ່ ເພິ່ນຊິກິນແລ້ວ ເອົານະ. ກ້ອຍລົງມາໃສ່ໂລດ. ໂອ້ໂຫ ຟ້າຮ້ອງ ຝົນຊິຕົກແຮງ. ເອົ້າ ຢູ່ເຊໂນນະ ຝົນຕົກຫວ່າງສະໂມງນັ້ນ. ເອີ ເຮັດເບິ່ງວ່າ ໂທ້ ທັງລົມທັງໝາກເຫັບ. ເຮີ້ຍ ເປັນຕາຢ້ານແທ້ ລົມໝາກເຫັບລະ ຕາຢ້ານແທ້ນີ້ນະ. ເພິ່ນຫາກະເມືອເດ້ ສາມາກິນອີກ ມາຜູກແຂນ. ເອີ ຜູກແຂນນ້ອຍ. ຂໍສົ່ງຜູກແຂນນ້ອຍ. ເຈົ້າກໍໄປບໍ່? ບໍ່ໄດ້ໄປ ມີແຕ່ເດັກນ້ອຍກັບພໍ່ເຂົາໄປ. ໄປແນວໃດນີ້ນະ ຊິຢູ່ແນວໃດນີ້ນະ? ໂອ້ຍ ໄປກິນ ເຫັນຄົນກໍຊິໄຫ້. ເຫັນຄົນຫຼາຍກໍໄຫ້ບໍ່ນີ້ນະ? ຄົນຫຼາຍກໍ ໂອ້ຍ ມັກກໍໄຫ້ເດ້. ຄົນປ່າ ຄົນຫ້ວຍ ເວົ້າລະເບິ່ງໜ້າຈັ່ງໃດກໍໄຫ້ແຫຼະ ເຂົາເວົ້າຫາຍໃຈໃຫຍ່ເຂົາເລີຍເດ້ຫະ ຫາຍໃຈໃຫຍ່ ໂອ້ຍ ເຂົາເວົ້າຄົນປ່າຄົນຫ້ວຍພັດຫາຍໃຈໃຫຍ່. ເຮີ້ຍ ຟ້າຮ້ອງຕຶ້ມໆ. ເອີ ເອົ້າ ມຸກ ຈັບໂຊໃຫ້ແດ່ ຈັບຂຶ້ນລູກ. ປັນມາໃຫ້ສາມຖົງ ເຂົ້າປຸ້ນ 10 ຖົງ ໄປໃຫ້ພໍ່ຄຳມ່ວນແດ່ສອງ ມາພີ້ສາມ ເປັນຫ້າ ກິນເອງຢູ່ເຮືອນຜູ້ລະຖົງ ຫ້າຄົນຫ້າຖົງເນາະ. ເປັນຕາແຊບໄດ໋ ນ້ຳມັນກະແຊບໆ ກິນແລ້ວ. ໂອເຄ ເອົ້າ ຂອບໃຈເອື້ອຍກັບອ້າຍເພິ່ນ ເດີ ຂອບມົກຂອບໃຈຫຼາຍໆເດີ ເອື້ອຍທິບກັບອ້າຍລູ ຂໍໃຫ້ຢູ່ດີມີແຮງເດີ ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ຄ້າຂາຍປະກັນໄພກໍຂໍໃຫ້ໄດ້ລູກຄ້າຫຼາຍໆເນາະລູກ. ໃຫ້ແມ່ຢູ່ດີມີແຮງ ເຮັງໆລວຍໆ ເປັນຮົ່ມໂພຮົ່ມໄຊໃຫ້ລູກ ໃຫ້ລູກສາວ ໃຫ້ລູກສາວຫຼານ ຕະຫຼອດໄປ ຕະຫຼອດໄປເດີ. ເບິ່ງລູກສາວເພິ່ນກໍເບິ່ງ ເຮັດຫຍັງກໍສັ້ນລ້ວນໆ. ຂີ່ດີບໍ່ເລາະພຸ້ນນະ. ໂອ້ຍ ຊິງເປັນຊິງອີກນະມື້ນີ້ນະ. ບຸ້ຍ ເລ່ນປຸບໆໆໆ ຄັນແມ່ນມັນອັນນັ້ນນະ ໂອ້ຍ ມັນບໍ່ປີ້ນບໍ່ຊັ້ນ? ແມ່ນເຮືອນດິນນະ ມັນກໍຊິ ຮະ ຈັກຊິແມ່ນຫຍັງ. ບໍ່ແລ້ວ ຕຳສົ້ນແປດນີ້ມັນບໍ່ປີ້ນບໍ່? ຕຳມັນກໍໄປບໍ່ໄດ້. ບໍ່ ຢ້ານວ່າມັນມາແຮງແລ້ວ ຕຳລະຫງາຍເທິບ. ແຮງບໍ່ເຖິງກໍເບິດແຮງ ເພິ່ນກໍຢັນຢູ່ດອກ. ຢາກກໍເອົາໄປກິນໂລດແຫຼະໝູກ ຄັນຢາກ ຄັນບໍ່ທັນຢາກກໍບໍ່ຢາກຈັ່ງກິນເນາະ ລອຍ. ໂອ້ ເຄື່ອງຫຼິ້ນລູກສາວເພິ່ນ ຊື້ໃຫ້ລູກສາວ. ອັນດອກໄມ້ມັນກະເພິ່ນໄດ້ດຶງອອກ ເອົາໃສ່ແລ້ວດຶງອອກ ນາງງາມນີ້ໄດ໋. ໂອ້ ໃສ່ແລ້ວດຶງອອກ ເພິ່ນຄັກ ເພິ່ນໃສ່ບໍ່ຢູ່. ຂຶ້ນໄປແລ້ວມີແຕ່ໄປດຶງອອກເລີຍ. ສຳລັບຄລິບວິດີໂອນີ້ກໍຊິຈົບໄວ້ສ່ຳນີ້ກ່ອນເນາະທຸກຄົນ. ພົບພໍ້ກັນຄລິບໜ້າເດີ. ຂອບບຸນຂອບຄຸນທຸກຄົນທີ່ຕິດຕາມ ແລະກໍຮັບຊົມເປັນກຳລັງໃຈໃຫ້ ແລະກໍຂອບໃຈລ່ວງໜ້າສຳລັບຜູ້ທີ່ເຂົ້າໄປກົດໄລ ກົດແຊ ກົດຕິດຕາມທາງຊ່ອງຢູທູບ ຕຳຫຼວດສຸວານຢູ່ຕ່າງແດນເນາະທຸກຄົນ. ຟ້າກໍຮ້ອງຟ້າໆ. ເອົາ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ສະບາຍດີ. ສະບາຍດີໝູກ ສະບາຍດີ. ຖ່າຍຄລິບທັງປົບທັງແລ່ນວ່າຊັ້ນ. ຢ້ານຟ້າຮ້ອງເຕີມໆຢູ່.